ມີຫຼາຍຄົນຖາມຂ້າພະເຈົ້າເນາະ, ລວມທັງໝູ່ຂອງຂ້າພະເຈົ້າຫຼາຍຄົນນະ, ເຈົ້າບໍ່ຄຽດໃຫ້ເມຍເກົ່າເຈົ້າບໍ່ ທີ່ວ່າລາວປະຮ້າງເຈົ້າເນາະ ແລ້ວກະໂຈມຕີດ່າວ່າເຈົ້າຜ່ານສື່ອອນລາຍເນາະ? ຂ້າພະເຈົ້າບອກວ່າ ລາວກໍຄືສ່ຳກັບຄອບຄົວຂອງຂ້າພະເຈົ້າເນາະ, ເຖິງວ່າລາວຈະໄປແຕ່ງງານກັບຄົນອື່ນເນາະ ໃນອະນາຄົດ, ແຕ່ພວກເຮົາຍັງມີລູກຮ່ວມກັນສາມຄົນເນາະ. ນັບມື້ນັບພາລະຈະໜັກໜ່ວງ, ໂດຍສະເພາະແມ່ນລູກທີ່ບໍ່ສົມປະກອບສອງຄົນເນາະ ໂຕນັ້ນຫັ້ນ. ການທີ່ລາວໂຈມຕີເນາະ ອາດຈະແມ່ນການຄິດບໍ່ລອບຄອບເນາະ, ອາດເປັນຍ້ອນຄວາມໃຈຮ້ອນຂອງລາວເນາະ. ເຊິ່ງຖ້າວ່າວິເຄາະໄລຍະສັ້ນ ແລະ ໄລຍະຍາວແລ້ວເນາະ, ໃນໄລຍະສັ້ນ ລາວຈະໄດ້ອັນນ່າ ໄດ້ໃຈເນາະ, ໄດ້ຄຳຊົມຈາກຜູ້ຕິດຕາມເນາະ ທີ່ຮູ້ເທົ່າບໍ່ເຖິງການເນາະ. ແຕ່ວ່າໄລຍະສັ້ນໄລຍະຍາວແລ້ວເນາະ ລາວເປັນຝ່າຍທີ່ເສຍປຽບເນາະ ຫຼືວ່າເປັນຝ່າຍທີ່ບໍ່ໄດ້ຊະນະເດ້ເນາະ. ເພາະວ່າເປັນຫຍັງຈຶ່ງເປັນເຊັ່ນນັ້ນເນາະ? ຂ້າພະເຈົ້າ ຖ້າວ່າຂ້າພະເຈົ້າເນາະ ເຮັດທຸລະກິດບໍ່ໄດ້ດີເນາະ ຫຼືວ່າລົ້ມລະລາຍ ຫຼືວ່າຂ້າພະເຈົ້າຫາເງິນບໍ່ໄດ້, ພາລະທຸກຢ່າງທີ່ເກີດຂຶ້ນກັບລູກເນາະ ຈະຕົກຢູ່ເປັນຄ່າໃຊ້ຈ່າຍຂອງລາວເອງເນາະ. ແລ້ວມີຫຼາຍຄົນບອກວ່າຂ້າພະເຈົ້າຜິດເອງບໍ? ລວມທັງໝູ່ຄູ່ຂ້າພະເຈົ້າເນາະ ຫຼືວ່າຄົນຮູ້ຈັກຫຼາຍຄົນເນາະ, ເຈົ້າໄປຫຼິ້ນແຊຫຼິ້ນສາວ ຫຼືວ່າຈັ່ງໃດຈັ່ງໜຶ່ງເອງບໍ? ໂຕນີ້ໃຫ້ໝັ້ນໃຈໄດ້ເລີຍ. ຂ້າພະເຈົ້ານັບແຕ່ຕອນຮຽນໜັງສືເນາະ ຂ້າພະເຈົ້າບໍ່ຫຼິ້ນສາວເນາະ. ມາຕອນເຮັດວຽກເຮັດທຸລະກິດກໍເຊັ່ນກັນເນາະ. ນັບແຕ່ມາເຈີກັບອັນນ່າເມຍເກົ່າຂອງຂ້າພະເຈົ້າເນາະ ບໍ່ຫຼິ້ນເນາະ, ຂ້າພະເຈົ້າບໍ່ຫຼິ້ນ. ຕອນມີຄອບຄົວ ຂ້າພະເຈົ້າກໍຈະກັບເຮືອນແຕ່ 5 ໂມງເຖິງ 6 ໂມງ ໄປຢູ່ກັບຄອບຄົວເນາະ. ອັນນີ້ສາມາດຖາມໝູ່ຂ້າພະເຈົ້າໄດ້ເນາະ, ສາມາດຖາມຄົນທີ່ຮູ້ຈັກຂ້າພະເຈົ້າ, ບໍ່ແມ່ນຄົນຮູ້ຊື່ໆເດ້ເນາະ, ຕ້ອງແມ່ນຄົນໃກ້ຊິດຈຶ່ງຮູ້ຫັ້ນນະ. ແລ້ວມີຫຼາຍຄົນເຫັນຂ້າພະເຈົ້າໄປຖ່າຍຮູບຢູ່ໃນຮ້ານອາຫານເນາະ ກັບຜູ້ສາວ PR ຈັ່ງຊັ້ນຈັ່ງຊີ້ເນາະ. ອັນນັ້ນແມ່ນຫຍັງ? ມັນເປັນການໂຄສະນາໃຫ້ຮ້ານເນາະ, ຊ່ວຍໂຄສະນາໃຫ້ຮ້ານຊື່ໆເນາະ. ຂ້າພະເຈົ້າບໍ່ໄດ້ແມ່ນຜູ້ສາວຂອງຂ້າພະເຈົ້າເດ້ເນາະ, ເພາະວ່າເຂົາເຈົ້າບໍລິການຫຼາຍຄົນຢູ່ແລ້ວ, ບໍລິການເຢັນເບຍຈັ່ງຊັ້ນຈັ່ງຊີ້ເນາະ, ເປັນການໂຄສະນາຊື່ໆເນາະ. ທ່ານສາມາດໄປຖາມໄດ້ເນາະ, ຖາມເຈົ້າຂອງຮ້ານເນາະ, ຖາມຜູ້ທີ່ວ່າຂ້າພະເຈົ້າເຄີຍຖ່າຍຮູບນຳ, ພວກເຮົາບໍ່ໄດ້ມີຄວາມສຳພັນຫຍັງກັນເນາະ.